ເນາະ ກາບສະບາຍດີເດີ ສະບາຍດີ ສະຫວັດດີ. ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້. ມື້ນີ້ນ້ອງອອນຊິເວົ້າເລື່ອງເສັ້ນທາງຊົນນະບົດຢູ່ລາວກັບຢູ່ໄທເນາະ ແບບວ່າຄວາມບໍ່ຄືກັນ. ນ້ອງອອນເຂົ້າເບິ່ງເສັ້ນທາງຊົນນະບົດຢູ່ປະເທດໄທ ປາໂທ້ ທາງໄປໄຮ່ໄປນາເຂົາແບບວ່າອະລັງການເນາະ ເທທາງຄອນກຣີດຫຍັງຫັ້ນເລີຍ ສ່ວນທາງ ເນາະທຸກຄົນເນາະ ນ້ອງອອນກໍມາເບິ່ງ ອູ້ ເສັ້ນທາງໄປໄຮ່ໄປນາຊົນນະບົດປະເທດໄທ ໂຄດແບບວ່າ ສ່ຳເສັ້ນທາງເຂົ້າໃນເມືອງຂອງລາວເລີຍ ທຸກຄົນເບິ່ງ ໂອ້ ຕາຍ ຕາຍ ຕາຍ. ນ້ອງອອນນະ ຫົວກໍມາເບິ່ງຄລິບ ແບບວ່ານ້ອງອອນກໍຢາກເບິ່ງ ໂອ້ ຊົນນະບົດປະເທດໄທມັນຊິເປັນແບບໃດ ປາໂທ້ ຂະໜາດທາງໄປໄຮ່ໄປນາເຂົາເຈົ້າແລ້ວນີ້ ຍັງຂະໜາດນີ້ ຊິໄປທາງ ສົມມຸດວ່າໃນເມືອງຊິຂະໜາດໃດ ຂະໜາດທາງໄປພຸ້ນ ຕາມຄັນໄຮ່ຄັນນາພຸ້ນ ຄວາມແບບວ່າເທຄອນກຣີດຄັກແນ່ເນາະທຸກຄົນ. ໂອ້ ແບບວ່າບໍ່ຢາກເວົ້າເລີຍນະ ນ້ອງອອນເບິ່ງຄລິບ ເບິ່ງຫຼາຍໆຄລິບ ຊົນນະບົດປະເທດໄທຂະໜາດເລີຍ ເສັ້ນທາງໂຄດດີ ແລ້ວນ້ອງອອນກໍຊິມາ VS ກັບຊົນນະບົດລາວ. ໂອ້ຍ ຊົນນະບົດລາວ ແບບວ່າຍາມຝົນນີ້ແບບໄປບໍ່ໄດ້ເລີຍນະ ໄງ ຍາມແລ້ງໄງກຸ້ມໆ ຍາມຝົນນີ້ກໍມີແຕ່ຂີ້ຕົມຂີ້ໂພງເນາະ ເຂົ້າມາກໍບໍ່ໄດ້ເນາະ. ພຸ້ນ ຈະເບິ່ງເສັ້ນທາງເຂົາ ເບິ່ງຄວາມງາມເຂົາເຮັດ ເວົ້າຄວາມຊື່ ສ່ຳເສັ້ນທາງ ສ່ຳເສັ້ນທາງເຂົ້າໄປໃນເມືອງຂອງເມືອງນ້ອງອອນເລີຍ ແບບວ່າຕົວເມືອງນ້ອງອອນ ເມືອງຊະນະສົມບູນນີ້ ຍັງເສັ້ນທາງບໍ່ໄດ້ດີຂະໜາດນີ້ເນາະ ເປັນທາງຊື່ໆ ທາງຕະຂາວຝຣັ່ງສ້າງໃຫ້ ມີຂຸມມີຫຍັງໄປເນາະ ທາງເຂົ້າໃນເມືອງ ເມືອງຊະນະສົມບູນ ຍັງບໍ່ໄດ້ດີເທົ່າຫົນທາງວ່າໄປໄຮ່ໄປນາຂອງຝັ່ງໄທຊ້ຳເນາະ. ປາໂທ້ ອະລັງການງານສ້າງເນາະ ເປັນຕາສະອອນເນາະ ຫົນທາງ ຫົນທາງດີໆ ດີໆ ພຸ້ນ ງາມສະຫວາດສະເຫວີຍເນາະ. ໄປແນວນີ້ກໍພໍໄປຢູ່ນາ ຄັນແມ່ນຫົນທາງດີແນວນີ້ ນ້ອງອອນກໍຊິໄປນາແຕ່ມື້ໜຶ່ງຈັກ 10 ເທື່ອເນາະ ທ່ຽວໄປທ່ຽວມາ ທ່ຽວໄປທ່ຽວມາ. ອັນນີ້ຫົນທາງໄປນາ ນ້ອງອອນຈະຂີ່ລົດບໍ່ໄດ້ ຈົນຍ່າງເອົາເນາະ ຖ້າບໍ່ຍ່າງກໍລົດເຂົ້າບໍ່ຮອດເນາະ ຈຳເປັນໄດ້ຍ່າງເອົາ ທຸກທໍລະມານເນາະ. ໂອ້ ທຸກຄົນເບິ່ງ ໂອ້ ແຮ່ງເບິ່ງແຮ່ງງາມ ແບບວ່າສາວລາວເບິ່ງແລ້ວອຶ້ງຄຶ້ງເລີຍເນາະ ເຖິງໃນເສັ້ນທາງຊົນນະບົດໄທເລີຍ ມັນພີດຶກເນາະ ພີດຶກ ໂອ້ ຄັກໆ ຕາມຄັນແຖວນອກແຖວນາກະເປັນທາງຄອນກຣີດ ເບິ່ງຫົນທາງເຂົາພຸ້ນ ມີແຕ່ງາມໆເນາະທຸກຄົນເນາະ. ໂອ້ ເປັນຕາສະອອນເນາະ ຫົນທາງຊົນນະບົດນີ້ເນາະ ດຽວເບິ່ງແລ້ວກໍ ໂອ້ ຢາກມີເດ້ ຢາກໄດ້ຫົນທາງງາມໆ ຄືບ້ານເຂົາເຈົ້າເນາະ ບ້ານນ້ອງອອນນີ້ ຈັກຍາມໃດລະຊິໄດ້ ຄືຊິແມ່ນລຸ້ນຫຼານລຸ້ນເຫຼນພຸ້ນລະ ລຸ້ນນ້ອງອອນຄືຊິບໍ່ມີຫົນທາງດີໆດອກເນາະ ລຸ້ນເຫຼນລຸ້ນຫຼອນ ລຸ້ນໃດບໍ່ຮູ້ກັນ ເບິ່ງຫົນທາງໄປໄຮ່ໄປນາ. ໂອ້ ນ້ອງອອນເຂົ້າເບິ່ງແຕ່ລະຄລິບເຂົາກໍເປັນຕາສະອອນເນາະທຸກຄົນເນາະ ເບິ່ງຄລິບຫົນທາງຊົນນະບົດຂອງປະເທດໄທ ປາໂທ້ ເທຄອນກອກຄອນກຣີດພຸ້ນ ບໍ່ແມ່ນເລື່ອງທຳມະດາ ຂະໜາດວ່າຊົນນະບົດເຂົາເລີຍນີ້ ຄັນມັນໃນເມືອງນີ້ ປາໂທ້ ພຸ້ນ ໂຕນີ້ແຮ່ງຄັກ ສາມສີ່ເລນ ໂຕນີ້ ໂອ້ຍ ເປັນຕາມ່ວນເນາະ ຫົນທາງຊົນນະບົດຂອງຝັ່ງໄທນີ້ຂະໜາດເລີຍເນາະ. ອອກມານອກພີ້ ຫົນທາງກໍມີແຕ່ລຸ້ນພຸ້ນ ຫົນທາງເຂົາເຈົ້າຊິຂຶ້ນພູກໍຍັງວ່າຫຼູຫຼາອີ່ຫຼີພຸ້ນ ມີແຕ່ງາມໆ ຂະໜາດທາງຊິຂຶ້ນພູເລີຍ ແມ່ນທາງຂຶ້ນພູບ້ານນ້ອງອອນນີ້ບໍ່ມີເລີຍເນາະ ມີແຕ່ຫົນທາງເນາະ ທາງຂຶ້ນພູເຂົາກໍຂະໜາດເລີຍເນາະ. ຄັກໆ ເຂົາເຈົ້າເຮັດ ໂອ້ ທາງຂຶ້ນພູຂຶ້ນຜາກໍຍັງງາມ ຕາເບິ່ງຕາແຍງເນາະ ຂະໜາດທາງຂຶ້ນພູ ຄັນແມ່ນທາງອັນນີ້ ໂອ້ ຄັນແມ່ນສົມທຽບວ່ານ້ອງອອນບໍ່ມີຫົນທາງເລີຍເນາະ. ໂອ້ ນ້ອງອອນເຫັນແລ້ວກໍຕາອິດສາເນາະ ໄດ້ມີເສັ້ນທາງດີໆງາມໆ ຢູ່ອາໄສ ໄປໃສກໍສະດວກສະບາຍເນາະ ບໍ່ຄືບ້ານນ້ອງອອນ ໄປໃສກໍຍາກ ຍາກຊ້າເນາະ ກວ່າຊິໄປໄດ້ມາໄດ້ ບໍ່ແມ່ນຂອງຂ້ອຍເນາະ. ເນາະທຸກຄົນເນາະ ຄືນ້ອງອອນເວົ້າເນາະ ນ້ອງອອນເຂົ້າໄປເບິ່ງຫົນທາງເນາະ ຕາມຊົນນະບົດຂອງທາງໄທວ່າໂຄດດີເນາະ. ມາເບິ່ງຫົນທາງບ້ານນ້ອງອອນເບິ່ງ ຄັນແມ່ນຝົນຕົກເນາະ ຂະໜາດວ່າຝົນຕົກລາງເທື່ອໄດ໋ ຈັ່ງຊີ້ ຄັນແມ່ນຝົນຕົກນີ້ແມ່ນຂີ້ຕົມນີ້ບໍ່ໃຫ້ເວົ້າເນາະ ແບບວ່າເຂົ້າບໍ່ໄດ້ເລີຍນະເນາະ. ອັນນີ້ເປັນຫົນທາງຊົນນະບົດທາງລາວເຮົາເນາະ ແບບວ່າຄ່ອຍ ຢ່າງແບບວ່າ ຕອນນີ້ຍັງເບິ່ງດູດີໄດ້ຢູ່ເນາະ ມັນເປັນຫົນທາງກາງບ້ານທຳມະດາ ທຳມະດາເນາະ ແຕ່ວ່າທາງໄປໄຮ່ໄປນາເຂົາໂຄດເນາະ ເທຄອນກຣີດເບິດເນາະ. ໂອ້ ນ້ອງອອນກະໄປເບິ່ງຫົນທາງທາງປະເທດໄທຂະໜາດເລີຍເນາະ. ດຽວນ້ອງອອນຊິມາວິເອດກັນ ຊົນນະບົດຢູ່ລາວກັບຊົນນະບົດຢູ່ໄທຢູ່ ແຕ່ວ່າມັນແຕກຕ່າງກັນຂະໜາດເລີຍເນາະທຸກຄົນເນາະ. ນີ້ເນາະທຸກຄົນ ຄັນແມ່ນຝົນຕົກນີ້ແມ່ນໄປຍາກເນາະ ຈະເບິ່ງຂະໜາດຝົນກຳລັງຕົກ ງວດທຳອິດແຕ່ຍັງສ່ຳນີ້ເນາະ. ຫົນທາງກາງບ້ານ ຫົນທາງໄປນາຂອງເຂົາ ປາໂທ້ ນ້ອງອອນເຂົ້າເບິ່ງແລ້ວ ຂະໜາດເລີຍ. ນ້ອງອອນພາເລາະເບິ່ງຫົນທາງບ້ານນ້ອງອອນ ໂອ້ ທຸກຄົນເຫັນແລ້ວຊິເມື່ອຍໃຈເນາະ ຊົນນະບົດກໍຊົນນະບົດເອົາແທ້ໆ. ຄົນເບິ່ງຫົນທາງບ້ານນ້ອງອອນເນາະ ມີແຕ່ຈັ່ງຊີ້ເບິດເລີຍເນາະທຸກຄົນ ມາຕັດເປັນຊົນນະບົດລາວອີກເນາະ. ໂອ້ ນ້ອງອອນບໍ່ຢາກເວົ້າ ຂະໜາດວ່າແລ້ງປີແລ້ວນີ້ ເດືອນ 5 ເດືອນ 6 ຍັງສ່ຳນີ້ ຄັນແມ່ນເດືອນ 7 ເດືອນ 8 ນີ້ ໄປບໍ່ໄດ້ເນາະລົດເນາະ. ຂະໜາດວ່າຝົນກຳລັງຕົກເທື່ອໜຶ່ງສອງເທື່ອແລ້ວ ຍັງມີນ້ຳມີຫຍັງຕາມຫົນຖອກຫົນທາງ. ທຸກຄົນລອງຄິດເບິ່ງ ບັດຝົນຕົກລິນເລີຍ ໄປບໍ່ໄດ້ເນາະ. ຈະຊິໄປຈັ່ງໃດ? ຄັນແມ່ນໄປກໍເມີນເນາະ ຜູ້ຊາຍເທົ່ານັ້ນແຫຼະຈຶ່ງໄປໄດ້ ຜູ້ຊາຍແຂງແຮງແດ່ເນາະ ຜູ້ຍິງມີແຕ່ຍ່າງເອົາ ຍາກເນາະ ຊົນນະບົດລາວນີ້. ບາດນີ້ ຊ່ຳນີ້ນີ້ກໍຍັງໄຄເນາະ ຫົນທາງບ້ານນ້ອງອອນແຮ່ງການລານກວ່ານີ້ ໜັກກວ່ານີ້ອີກເນາະ. ນີ້ຍັງໄຄ ມັນເປັນທາງເຂົາເກດແດ່ ເລັກໆນ້ອຍໆເນາະ ໜອງນ້ຳ ນ້ຳກໍເລີ່ມມີເນາະ ມັນເຂົ້າຍາມນີ້ເນາະ ຈັກໜ້ອຍກໍເລີ່ມມີຮວກກອກຮວກກົບເຂົ້າມາເນາະ ຫົນທາງຊົນນະບົດເຮົາເນາະ. ແຕ່ວ່າວິວທຳມະຊາດນີ້ກໍງາມເນາະ ເປັນຕາເບິ່ງຕາແຍງຢູ່. ໜໍ່ໄມ້ກໍເລີ່ມເກີດແລ້ວເນາະ ກໍໄມ້ຂຽວກຸ້ມ ບາງໝ່ອງເຂົາເຈົ້າກໍໄດ້ກ້າກໍມີເນາະ ບາງໝ່ອງກໍບໍ່ໄດ້ ບາງໝ່ອງກໍໄດ້ ແລ້ວແຕ່ໝູ່ບ້ານເນາະ. ຄືທາງບ້ານນ້ອງອອນນີ້ບໍ່ທັນໄດ້ໄລ່ເນາະ ທາງອື່ນເຂົາໄລ່ນຳແດ່ກໍມີເນາະ. ໂອ້ ທຸກຄົນເບິ່ງ ເຂດຊົນນະບົດ ສປປ ລາວນີ້ ແຕ່ວ່າລາວນີ້ ເສັ້ນທາງນີ້ລຸກລັງເນາະ ຍາກ ນີ້ ຄັນແມ່ນຍາມແລ້ງກໍຂີ້ໄງ່ກຸ້ມໆເນາະ ຍາມຝົນກໍຂີ້ຕົມ ຍາມແລ້ງກໍຂີ້ໄງ່ເນາະ. ປານນັ້ນ ຫັ້ນແຫຼະເຫດຜົນທີ່ຊາວລາວຢາກໄດ້ຜົວໄທເນາະ ເພາະແລ້ວໄປຫາຢູ່ຫົນທາງດີງາມໆເນາະ ເພາະແລ້ວຢູ່ນຳຜົວໄທເນາະ ກໍຊິເອົາຜົວໄທມາຢູ່ນຳ ຢ້ານຜົວໄທຮັບບໍ່ໄດ້ ເສັ້ນທາງບ້ານນ້ອງນີ້ ຂັບລົດບໍ່ເກັ່ງນີ້ລົ້ມປາກແຕກເນາະ ໃຜຂັບລົດບໍ່ເກັ່ງ ຕ້ອງພວກຂັບລົດເກັ່ງໆນັ້ນເນາະ. ສ່ວນຫຼາຍຕາມຊົນນະບົດນີ້ບໍ່ມີລົດໃຫຍ່ຂີ່ເນາະ ສ່ວນຫຼາຍມີແຕ່ລົດຈັກ ຍ້ອນບໍ່ມີເງິນຊື້ ຖ້າມີລົດໃຫຍ່ຂີ່ກໍໄຄແນ່ເນາະ ອັນນີ້ມັນຂີ່ແຕ່ລົດຈັກ ຂີ່ແຕ່ມໍເຕີໄຊ ຫຼືວ່າຈັ່ງຊັ້ນຫັ້ນນະທຸກຄົນ ຊົນນະບົດຢູ່ ສປປ ລາວ. ແຕ່ວ່າບັນຍາກາດກໍພໍເບິ່ງຢູ່ເນາະ ອາກາດກໍພໍໄປພໍມາຢູ່ເນາະທຸກຄົນ. ວິວທຳມະຊາດນີ້ງາມເນາະ ງາມ ພູຜາປ່າໄມ້ຫຼາຍ. ດຽວເບິ່ງແລ້ວກະມີຄວາມສຸກເນາະ ຄວາມສຸກຂອງຄົນກໍບໍ່ຄືກັນ ບາງຄົນກໍມັກຄວາມຈະເລີນ ບາງຄົນກໍມັກຢູ່ແບບທຳມະຊາດ ຢູ່ແບບນີ້ເນາະ ອາດຊິທຸກລຳບາກຍາກກຳແດ່ກໍຢູ່ໄປເນາະທຸກຄົນ. ໄປຕໍ່ເນາະທຸກຄົນເນາະ ຂີ່ລົດໄປເລື້ອຍໆ ນ້ອງອອນກໍເອົາ ຢູ່ເຫັນໃນເຂົາເອົາລົງເສັ້ນທາງເນາະ ຄັນແມ່ນສົມທຽບເສັ້ນທາງອັນນີ້ດີກວ່າເສັ້ນທາງບ້ານນ້ອງ ເສັ້ນທາງບ້ານນ້ອງອອນແຍ່ກວ່ານີ້ເນາະ ເພາະວ່າບ້ານນ້ອງອອນແຮງບ້ານນອກ ບ້ານນອກອີ່ຫຼີອີ່ຫຼໍເນາະ ມັນບ້ານນອກທຳມະດາ ໂຄດບ້ານນອກເລີຍ. ເວົ້າມາແລ້ວກໍເມື່ອຍເນາະ. ເລີ່ມຝົນຕົກມາກໍເລີ່ມມີຂີ້ຕົມຂີ້ໂຟງເນາະ ຖ້າແມ່ນເຂົ້າຊ່ວງເດືອນ 11 ເດືອນ 12 ກໍຂີ້ໄງ່ເນາະ ກຸ້ມກຸ້ມກຸ້ມ. ເດືອນນີ້ກໍເລີ່ມມີຂີ້ຕົມມານຳເນາະ ນ້ຳຝົນເລີ່ມຕົກລົງມາ ສາດໂປຍປາຍລົງມາກໍເລີ່ມເປັນຂີ້ຕົມ. ນີ້ເນາະທຸກຄົນ ນີ້ຍັງວ່າຍັງມີເສັ້ນທາງຊົນນະບົດຍາກກວ່ານີ້ກໍມີເນາະ ເສັ້ນທາງຊົນນະບົດຢູ່ ສປປ ລາວ ນີ້ຍັງວ່າສ່ຳກາງເນາະ ມັນມີຍາກກວ່ານີ້ອີກ ຍາກກວ່ານີ້ເປັນ 10 ເທື່ອກໍມີເນາະ. ນ້ອງອອນເຄີຍໄປໝູ່ບ້ານໜຶ່ງ ອູ້ ໂຄດຍາກ. ນີ້ຍັງເປັນຊົນນະບົດທຳມະດາເນາະ ຊົນນະບົດຕາມທົ່ງພຽງ ຫົນທາງກະໄປ ພໍໄປພໍມາເນາະ. ຊິປະມານນີ້ແຫຼະເນາະທຸກຄົນ, ກໍຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນຊາວລາວໃຕ້ແດ່ເດີທຸກຄົນເນາະ. ຊົນນະບົດປະເທດລາວກັບປະເທດໄທມາ vs ກັນ ໂອ້ຍ ຄວາມແຕກຕ່າງກັນສ່ຳຟ້າກັບເຫວເນາະ. ກໍຂອບໃຈ FC ທຸກຄົນຫຼາຍໆ ທີ່ເຂົ້າມາໃຫ້ກຳລັງໃຈ, ບໍ່ວ່າ FC ທັງຝັ່ງໄທ ຫຼື ຝັ່ງລາວ ຫຼື ທາງເມືອງນອກ, ຂອບບຸນຂອບຄຸນຫຼາຍໆເດີ.